ສະ ພະຄະວະໂຕ ອະລະຫະໂຕ ສຳມາ ພະວານຸດຕະໂລ ປຸລິສະທຳມະສາລະຖິ ສັດທາ ເທວະມະນຸດສານັງ ວັນນະນະ ຂໍໃຫ້ລ່ຳລວຍ ທຳຫຍັງກໍຂໍໃຫ້ລ່ຳລວຍ ລ່ຳລວຍໝົດທຸກຄົນ ເອົາບໍລິຈາກ ເອົາ ແມ່ອອກຄ່າ 20,000 ກີບ ໃນບັດກຸມ ແມ່ອອກຄ່າ 20,000 ກີບ ສາທຸ ເຊົາໄດ້ເຊົາມີ ເຊົາຮັ່ງເຊົາມີເດີ ແມ່ອອກເດີ ແມ່ອອກຄ່າເດີ ເຊົາ ສະບາຍດີຈ້າທຸກຄົນ ກາບທັກທາຍສະບາຍດີຕອນເຊົ້ານະຈ້າ. ມື້ນີ້ແມ່ນ້ອງນ້ຳຝົນກໍຈະພາທຸກຄົນໄປເບິ່ງບັນຍາກາດໃນການໃສ່ບາດວັນສິນດັບນະ ໄປທຸກຄົນ. ຄືຕອນນີ້ແມ່ນ້ອງນ້ຳຝົນກໍຈະຍ່າງລົງວັດຢູ່ນະທຸກຄົນ. ຄືເວລາມັນກໍສວຍແລ້ວນະ ເລີຍບໍ່ຄ່ອຍມີຄົນ ເພາະຄົນສ່ວນຫຼາຍເພິ່ນຈະແຕ່ເຊົ້ານະ. ຄືແມ່ນ້ອງນ້ຳຝົນກໍເພື່ອເຮັດຫັ້ນເຮັດນີ້ແລ້ວ ກໍເລີຍສວຍເຕີບນະ. ນ້ອງນ້ຳຝົນເອງກໍຍ່າງໃກ້ຮອດວັດແລ້ວນະທຸກຄົນ ແຕ່ເພິ່ນກໍຍັງບໍ່ທັນໄດ້ເລີ່ມພິທີການໃສ່ບາດຢູ່ນະ. ແມ່ນ້ອງນ້ຳຝົນຄິດວ່າແມ່ນ້ອງນ້ຳຝົນຈະບໍ່ທັນແລ້ວນະທຸກຄົນ ເພາະແມ່ນ້ອງນ້ຳຝົນເອງກໍມາສວຍເຕີບແລ້ວນະ. ລົງຢູ່ວັດຫຼັກ 24 ວັດພະທາດໃຫຍ່ ເພິ່ນກໍໄດ້ຈ້າງ 38 ລ້ານພຸ້ນເດ້ ກັບບັດເອງ ຍາທ່ານໃຫຍ່ເພິ່ນຈ້າງ ວົງດາວດວງໃໝ່ ເລກາ 37 ແຕ່ເຂົາຫຼຸດໃຫ້ 34 ລ້ານ. ສ່ວນຂ້າງໆປະຕູໜ້າ ຂ້າງໜ້າວັດເພິ່ນກະຊິຂາຍເຄື່ອງພວກໃສ່ບາດເຄື່ອງຫຍັງນະ. ກໍຈະໄດ້ເກັບນຳອອກຕົນຍາດໂຍມ ຄືເພິ່ນກໍຊິຂາຍ ຕັ້ງຮ້ານຂາຍເຄື່ອງໃສ່ບາດ. ແມ່ຄ້າ ຕອນນີ້ແມ່ນ້ອງນ້ຳຝົນກໍເຂົ້າມາໃນວັດແລ້ວນະ. ຄູບາເພິ່ນກໍເລີ່ມສູ່ພິທີການແລ້ວ. ແມ່ນ້ອງນ້ຳຝົນເອງກໍຈະອັດເອົາເປັນບາງຊ່ວງບາງຕອນນະທຸກຄົນ ເພື່ອໃຫ້ໝູ່ເພື່ອນ ແລະ ພີ່ໆໄດ້ເບິ່ງໄດ້ຮັບຊົມກັນນະ. ຖ້າແມ່ນ້ອງນ້ຳຝົນຈະອັດເອົາໝົດທຸກຊອດທຸກຕອນ ວິດີໂອຂອງແມ່ນ້ອງນ້ຳຝົນກໍຈະຍາວເກີນໄປນະທຸກຄົນ. ແມ່ ຕໍ່ທຽນໃຫ້ແດ່ແມ່ ຕໍ່ທຽນນຳແດ່. ນີ້ຄືເຄື່ອງທີ່ແມ່ນ້ອງນ້ຳຝົນຕຽມມາໃສ່ບາດນະທຸກຄົນ ກໍບໍ່ຫຼວງບໍ່ຫຼາຍ ກໍຊິມີປະມານນີ້ລະທຸກຄົນ. ຄືແມ່ນ້ອງນ້ຳຝົນເອງກໍຂໍອະນຸຍາດພາກສຽງເອົານະທຸກຄົນ ເພາະການທີ່ແມ່ນ້ອງນ້ຳຝົນໄປໃນສະຖານທີ່ແບບນີ້ ແມ່ນ້ອງນ້ຳຝົນບໍ່ສາມາດແບບຈະອັດວິດີໂອ ແລະ ຈະເວົ້ານຳໄດ້ນະ ເພາະມັນເປັນຄົນສ່ວນຫຼາຍນະທຸກຄົນ ແລະ ສຽງກໍຈະດັບ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ຄົນລົ້ນວັດມື້ນີ້ກໍຈະມີບໍ່ຄ່ອຍຫຼາຍນະ ເພາະວ່າຊ່ວງນີ້ມັນເປັນຊ່ວງຍາມວຽກ ກໍເລີຍມີຄົນບໍ່ຄ່ອຍຫຼາຍປານໃດນະ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ອິມານິ ປັນຈະ ສິກຂາປະທານິ ສີເລນະ ສຸຄະຕິງ ຍັນຕິ ສີເລນະ ໂພຄະສຳປະທາ ສີລັງ ວິໂສທະເຍ. ສາທຸ ສາທຸ. ອິມານິ ປັນຈະ ສິກຂາປະທານິ ສະມາທິຍາມິ. ດຸຕິຍຳປິ ອິມານິ ປັນຈະ ສິກຂາປະທານິ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສາທຸ ສາທຸ. ຂອງກິນຂອງທານ ມີຫຼາຍບໍ່ນ້ອຍ ບໍ່ໄດ້ຂີ້ກຽດກ້ວຍຂົມເນື້ອ ຍໍໃສ່ຫົວທານທອດ ຈິດກ້ຽງປອດໃສດີ. ຂໍໃຫ້ນາງທໍລະນີຈຳຊື່ ໝາຍຊື່ໄວ້ ທຸກຕົນທຸກຄົນ ກັບທັງນາຍກຸມພົນ ກຸມພັນທັງສີ່ ທຸກທີ່ພ້ອມ ທຸກໝູ່ອິນພົມ ຂໍໃຫ້ລົງມາຊົມ ຂອງກິນຂອງທານ ແຫ່ງຜູ້ຂ້າ ຂໍໃຫ້ໄດ້ພົບໜ້າ ພະເຈົ້າເມດໄຕ ຢ່າໄດ້ໄກກັນແພ້ວ ສາລາແລ້ວ ຄືວ່ານິລະພານ ສຸທິນນັງ ວະຕະເມທານັງ ອາສາຂະຍາວະຫັງ ສັງຄະຕັງໂຫຕຸ ອະນາຄະເຕກາເລ. ພວກຂ້ານ້ອຍທັງຫຼາຍ ຍິນດີໃນທານ ທານຂອງເຫຼົ່ານີ້ ຈົ່ງເຖິງເຊິ່ງຄວາມສິ້ນໄປ ໃນອາສະວະຂອງກິເລດ ເຄື່ອງດອງສັນດານ ໃນອະນາຄົດຕະການ ເບື້ອງໜ້ານັ້ນເຖີດ. ຊື່ວ່າໄຮ້ຊັບ ອັບປັນຍາ ຂໍຢ່າໃຫ້ມີເລີທັງຫຼາຍ. ຂໍນ້ອມຖວາຍ ຊຶ່ງພັດຕາຫານ ແລະ ພະບິນທະບາດ ພ້ອມດ້ວຍເຄື່ອງບໍລິວານທັງຫຼາຍເຫຼົ່ານີ້. ມາເຄນພະເຂົ້າໄປພ້ອມກັນເນາະ. ເອົາ ຕັ້ງເດີ ນິມົນເດີ ສາທຸ ເອົາອີກເດີ ໃສ່ ໂອ ຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ວິສັງຄັງ ອາຍຸວັດທະນັງ ເຕ ຊີວິຕັງ ຍາວະ ນັ່ງລົງດີໆ ນິບານັງ ສະລະນັງ ຍົກມື ຄັດສາ ມິ ດຸຕິຍຳປິ ພຸດທັງ ອາຍຸວັດທະນັງ ເຕ ຊີວິຕັງ ຍາວະນິບານັງ ສະລະນັງ ຄັດສາມິ ດຸຕິຍຳປິ ທຳມັງ ອາຍຸວັດທະນັງ ເຕ ຊີວິຕັງ ຍາວະນິບາ ຕອນນີ້ກໍຄືຕອນທີ່ອອກມາໃສ່ບາດແລ້ວນະ ຄືຜູ້ຄົນເພິ່ນກໍຈະພາກັນອອກມາໃສ່ບາດຢູ່ນອກນະ. ຕອນນີ້ແມ່ນ້ອງນ້ຳຝົນເອງກໍໄດ້ເຂົ້າມາໃສ່ບາດແລ້ວນະ ໄດ້ເຂົ້າມາຕໍ່ແຖວໃສ່ບາດນຳເພິ່ນແລ້ວນະ ເພາະເພິ່ນຈະໃຊ້ການແບບຕໍ່ແຖວ ເພື່ອໃຫ້ມີຄວາມເປັນລະບຽບຮຽບຮ້ອຍນະ ແລ້ວກໍຈະໃຫ້ການໃສ່ບາດຂອງພວກເຮົານະໄວຂຶ້ນ. ຖ້າເຮົາບໍ່ຕໍ່ແຖວແບບນີ້ ຄົນມາເພິ່ນກໍແບບຈະພາກັນລັດໃສ່ ລັດໃສ່ ແລ້ວຜູ້ຢູ່ທາງຫຼັງຈະບໍ່ໄດ້ໃສ່ນະ ຈະໄດ້ໃສ່ຊ້າສຸດ. ພວກເຮົາກໍເລີຍໃຊ້ວິທີແບບຕໍ່ແຖວແບບນີ້ ຜູ້ໃດມາກ່ອນກໍໄດ້ໃສ່ກ່ອນ ຜູ້ໃດມານຳຫຼັງກໍໄດ້ໃສ່ນຳຫຼັງ ເພື່ອການເປັນລະບຽບຮຽບຮ້ອຍນະ. ຫຼັງຈາກທີ່ແມ່ນ້ອງນ້ຳຝົນໃສ່ບາດແລ້ວເປັນທີ່ຮຽບຮ້ອຍແລ້ວນະ ແມ່ນ້ອງນ້ຳຝົນກໍຈະມາກາບຂໍພອນນຳພະທາດປູ່ໂຮນະ. ເອົາ ອັນນີ້ ເຂົ້າມາບໍລິຈາກດື່ມເດີ ດອກເດີ ຈະໄດ້ພອນໄດ້ເດີ ສ້າງເປັນສາລາ ຜູ້ທີ່ມານຳຫຼັງ ຜູ້ກຳລັງມາ ຢາກເຂົ້າມາ ຢາກເຂົ້າມາໄດ້ເດີ ດອກເດີ ຕາມກຳລັງສັດທາ ຕາມໄດ້ຕາມມີ ອອກແມ່ນມື້ອື່ນ ພາເຮັດພາສ້າງ ເອົາໄມ້ອອກ ພໍອອກນັ້ນແຫຼະ ພ້ອມດ້ວຍອຳນາດເຈົ້າປົກຄອງ ເຮືອນລະສອງກ້ອນ ຜູ້ໃດມີກໍເອົາມາກ່ອນ ເຈົ້າເຖົ້າ ໂອ້ຍ ຄືບໍ່ບອກ ວ່າເອົາກັນແລ້ວ ແລ້ວ ເພິ່ນວ່າ ສາມ ຫຼັງຈາກແມ່ນ້ອງນ້ຳຝົນກາບຂໍພອນນຳພະທາດປູ່ໂຮແລ້ວ ແມ່ນ້ອງນ້ຳຝົນກໍຈະຂຶ້ນມາກາບຂໍພອນນຳພະທາດໃຫຍ່ນະ. ພະອົງນີ້ຄືເປັນພະໃຫຍ່ຢູ່ໃນວັດນະ. ຄືຜູ້ຍິງຈະບໍ່ສາມາດເຂົ້າໄປບ່ອນທີ່ພະໃຫຍ່ຢູ່ໄດ້ນະ ຈະຢູ່ແຄ່ ຖ້າວ່າຢາກກາບໄຫວ້ກໍຈະສາມາດກາບໄຫວ້ໄດ້ແຕ່ທາງໜ້າປະຕູ ສ່ວນທາງໃນເພິ່ນຈະໃຫ້ແຕ່ຜູ້ຊາຍເຂົ້າໄປນະ. ຖ້າຢາກບູຊົງບູຊາ ເຮົາກໍຈະພາກໄປນຳຜູ້ຊາຍທີ່ຈະເຂົ້າ ເຮົາຈະພາກເຂົ້າ ພາກດອກໄມ້ທູບທຽນໄປນຳເພິ່ນນະ. ຄືຜູ້ຍິງບໍ່ສາມາດເຂົ້າໄປໄດ້ ເພິ່ນບໍ່ອະນຸຍາດໃຫ້ຜູ້ຍິງເຂົ້າໄປນະທຸກຄົນ. ຄືແມ່ນ້ອງນ້ຳຝົນເອງກໍຊິໃຫ້ຜູ້ຊາຍທີ່ເພິ່ນເຂົ້າໄປ ເຂົ້າໄປຖ່າຍບັນຍາກາດທາງໃນໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນນະ ວ່າທາງໃນມັນຈະງົດງາມ ຫຼືວ່າສວຍງາມພຽງໃດນະ. ຂ້າງໃນເພິ່ນກໍຕົບແຕ່ງໃໝ່ນະ. ສ່ວນພາບວາດໃນຜາໜັງຂອງຫ້ອງພະໃຫຍ່ນະ ເພິ່ນກະຈ້າງຊ່າງມາຕັ້ງແຕ່ທາງວຽງພຸ້ນນະ ມາ ແບບມາເປັນຜູ້ວາດພາບໃຫ້ນະ. ຕອນນີ້ກໍອອກມາແລ້ວນະ ຄືແມ່ນ້ອງນ້ຳຝົນພາກເພິ່ນຖ່າຍພາບໂດຍລວມທາງໃນໃຫ້ ພາບກໍອາດຈະບໍ່ສົມບູນໂດຍ 100% ນະ ເພາະວ່າເພິ່ນເອງກໍບໍ່ເຄີຍໄດ້ແບບເປັນມືກ້ອງເປັນຫຍັງນະ ເພິ່ນແບບຖ່າຍຮູບກໍບໍ່ຄ່ອຍຖະໜັດນະທຸກຄົນ ກໍເລີຍຊິໄດ້ພາບປະມານນີ້. ຫຼັງຈາກໃສ່ບາດລຽບຮ້ອຍ ໃສ່ເຂົ້າບູຊົງບູຊາລຽບຮ້ອຍ ກໍຈະພາກັນມາຖ່າຍຮູບເກັບໄວ້ເລັກນ້ອຍທຸກຄົນ. ຂັ້ນຕອນນີ້ກໍຄືຂັ້ນຕອນການສຸດທ້າຍຂອງການທີ່ພວກເຮົາໃສ່ບາດສັງຄະທານນະ ກໍຄືການຢາດນ້ຳນະທຸກຄົນ. ຫຼັງຈາກເຮົາຢາດນ້ຳຢາດຫຍັງແລ້ວນະທຸກຄົນ ກະຊິພາທຸກຄົນເຂົ້າມາເບິ່ງບັນຍາກາດໂດຍລວມ ຫຼັງຈາກໃສ່ບາດແລ້ວກໍກິນເຂົ້າສາມັກຄີນະ ຄືຜູ້ໃດທີ່ເຂົາຖືພາເຂົ້າລົງ ເຂົາກໍຈະຈັດກຸ່ມກິນເຂົ້າແບບນີ້ນະ ແຕ່ສຳລັບຜູ້ໃດທີ່ແບບມີວຽກມີງານໄປ ເຂົາກໍຈະເມືອກ່ອນ ບາງຄົນເຂົາກໍຈະເມືອກ່ອນ. ເອົາ ເອົາ ກິນ ກິນ. ການຕັກບາດຂອງພວກເຮົາກໍເປັນການເສັດສິ້ນແລ້ວນະທຸກຄົນ. ແມ່ນ້ອງນ້ຳຝົນເອງກໍຂໍໂຕ ແມ່ນ້ອງນ້ຳຝົນເອງກໍມາຮອດເຮືອນເປັນທີ່ຮຽບຮ້ອຍນະທຸກຄົນ. ພິທີການຕັກບາດຂອງພວກເຮົາກໍແລ້ວເສັດສິ້ນເປັນທີ່ຮຽບຮ້ອຍແລ້ວນະ. ແມ່ນ້ອງນ້ຳຝົນຂໍຂອບໃຈທຸກຄົນທີ່ເຂົ້າມາຮັບເບິ່ງຮັບຊົມວິດີໂອຂອງແມ່ນ້ອງນ້ຳຝົນຕັ້ງແຕ່ຕົ້ນຈົນຈົບຄລິບນະ.